ມາເບິ່ງເດີພີ່ນ້ອງເດີ ຜູ້ໂຄສະນາເມືອງທ່າປາງທອງກໍມີນະພີ່ນ້ອງ. ອັນນີ້ເດີ ໄປຊິເມືອເມືອງທ່າປາງທອງ ພີ່ນ້ອງເນາະ. ວ້າ ຜູ້ສາວຊາບ້ານປາກຕາພານ ພີ່ນ້ອງ ມາເບິ່ງເດີ ຜູ້ສາວຊາບ້ານປາກຕາພານ. ເບິ່ງກ້ອງແດ່ ຜູ້ສາວຊາບ້ານປາກຕາພານ. ຈະເອ ປ້າ ເຈົ້າຈະມາງາມເດີ. ຕື່ນກ້ອງເລີຍເດ້ ເອົາສາວຕື່ນກ້ອງພໍ່ໃຫຍ່ຊ້າງເດີພີ່ນ້ອງ. ມາເບິ່ງເດີ. ເອົ້າ ຜູ້ໃດຊິມາເດີພີ່ນ້ອງເນາະ ໃຜຊິໄປທາງໃດກໍມາທາງພີ້ເດີພີ່ນ້ອງເນາະ. ເບິ່ງມີລົດທ່າປາງທອງ ມີຂາຍຊອກຂາຍຊິມອີຫຍັງພີ່ນ້ອງເນາະ. ໂອ້ ຜູ້ໃດ ຈັກແມ່ນຄົນໃຜ ແຕ່ຄົນໃຜພີ່ນ້ອງ. ເບິ່ງແຕ່ລະຄົນກໍບໍ່ຄືກັນພີ່ນ້ອງ. ມາ ແຕ່ແມ່ນມາວັນທີ 12 ນີ້ ຄົນມາມາກໜ້າຫຼາຍຕາພີ່ນ້ອງເນາະ. ເພິ່ນເບິ່ງແຕ່ລະຄົນພີ່ນ້ອງ ມາຮັບປະຈັກ ພີ່ນ້ອງ ມາຮັບປະຈັກນີ້. ອັນນີ້ກໍຜູ້ສາວເມືອທາງໃດເດນໍ ນີ້ຄົນ ນີ້ລົດສາລະວັນເດີພີ່ນ້ອງ. ນີ້ ເອົ້າ ອີກຄູ່ຄົນພີ່ນ້ອງ ເພິ່ນມາຮັບຫຼາຍຄູ່ຫຼາຍຄົນພີ່ນ້ອງ. ໂອ້ ຕົວນັ້ນກໍເຈ້ຂ້ອຍວ່າ ມາ ມາ ຈະໄດ້ມາຂາຍນ້ຳບໍ່ເຈ້ ມາລັດເອົາຄູ່ເອົາຄົນບໍ່ພີ່ນ້ອງ. ມາເບິ່ງເດີ ແຕ່ລະໝ່ອງແຕ່ລະບ່ອນແຕ່ລະຄົນນີ້ຫຼາຍພີ່ນ້ອງ. ວ້າ ເຈ້ຂ້ອຍວ່າໃສ່ສ້ອຍເສັ້ນໃຫຍ່ແທ້ບັດນີ້ ຮະ. ນີ້ໆໆ ຜູ້ຂາຍຊິມກໍມີພີ່ນ້ອງ. ນີ້ໆໆ ຜູ້ສາວນີ້ມາຊື້ຊິມຊ່ອຍເພິ່ນເລີຍເດີ. ກາຍທາງ ກາຍໄປກາຍມາທາງນີ້ເພິ່ນຂາຍຊິມເດີພີ່ນ້ອງ. ມາຊື້ນຳເພິ່ນເດີ ຊື້ຊ່ອຍເພິ່ນເດີ. ເນາະ ເບິ່ງໆ ພີ່ນ້ອງ ຈັກຄົນໃຜຕໍ່ຄົນໃຜມື້ນີ້ເນາະ. ນີ້ຄືດ່ານປາກຕາພານ ເມືອງລະຄອນເພັງ ແຂວງສາລະວັນ. ຝັ່ງໄທກໍແມ່ນດ່ານປາກແຊງ ອຳເພີນາຕານ ອຳເພີນາຕານບໍ່ເນາະ ຈັງຫວັດອຸບົນລາຊະທານີ ຝັ່ງນັ້ນເນາະ. ຝັ່ງລາວເຮົາກໍແມ່ນບ້ານປາກຕາພານພີ່ນ້ອງ. ຜູ້ຄົນກໍຈະແມ່ນຫຼວງຈະແມ່ນຫຼາຍ. ເບິ່ງພວກຈ້ຳບອກຈ້ຳບັດກໍຊິປະມານນີ້ເດີພີ່ນ້ອງເດີ.